ະບາຍດີທຸກຄົນ ມາມື້ນີ້ມາເຮັດແຈ່ວບອງໜັງນຳກັນ ພີ່ນ້ອງ. ສຳລັບຄລິບວິດີໂອນີ້ ຂ້ອຍຊິບອກແຕ່ຕົ້ນຄລິບເດີວ່າ ຂ້ອຍບໍ່ໄດ້ມາສອນ ຫຼືວ່າບອກສູດສຳລັບການເຮັດແຈ່ວເນາະ ແລະກະແລ້ວແຕ່ຜູ້ໃດຊິເຮັດ ຫຼືວ່າຜູ້ໃດມັກແບບໃດກະປຸງເອົາເດີທຸກຄົນ. ອັນນີ້ຂ້ອຍຈະເຮັດກິນເອງ ແລະຂ້ອຍກະເລີຍມັກຫຍັງແມ່ນໃສ່ລົງໄປທຸກຄົນ. ມັນກະຈະມີບາງພາກສ່ວນເນາະ ທີ່ວ່າບາງຄົນຈະມັກອັນນີ້ ມັກໃສ່ໂຕນັ້ນ ມັກໃສ່ໂຕນີ້ ບໍ່ມັກໃສ່ໜ້ອຍ ບໍ່ມັກໃສ່ຫຼາຍຫັ້ນນະ ແລ້ວແຕ່ຄົວໃຜຄົວມັນເດີທຸກຄົນເດີ. ບອກໄວ້ຕົ້ນຄລິບກ່ອນເນາະ. ກ່ອນອື່ນໝົດມາເບິ່ງເຕົາໄຟທີ່ຂ້ອຍໃຊ້ສຳລັບການເຮັດແຈ່ວແຖວນີ້ພີ່ນ້ອງ. ຂ້ອຍໃຊ້ແບບເຕົາບ້ານເຮົາເລີຍນະ ເພາະວ່າປູ່ຂ້ອຍລາວຜະລິດຂຶ້ນມາໃຫ້ຂ້ອຍໂດຍສະເພາະເລີຍເຕົາໜ້ອຍ. ອີກຢ່າງກໍມັກໃຊ້ຊີວິດແບບບ້ານໆແດ່ຫັ້ນນະທຸກຄົນ ກໍເລີຍແບບເອົາສະບາຍໃຈເຮົາເນາະ. ກ່ອນອື່ນໝົດແມ່ນຂ້ອຍມາຂົ້ວຫົວຂ່າກ່ອນ ແລ້ວກໍແມ່ນຫົວຜັກບົ່ວທຸກຄົນ. ຂ້ອຍມີຫົວຜັກບົ່ວແບບນີ້ ຂ້ອຍກໍຂົ້ວແບບນີ້ເນາະ ຫົວຜັກບົ່ວໃຫຍ່ສີເຫຼືອງຫັ້ນນະ ແລ້ວກໍຫົວກະທຽມທຸກຄົນ. ກ່ອນອື່ນໝົດເຮົາຂົ້ວໂຕທີ່ວ່າມັນແບບມີເນື້ອນ້ຳຫຼາຍນີ້ກ່ອນ. ຫຼັງຈາກຂ້ອຍຂົ້ວໄປໄດ້ພໍປະມານແລ້ວຫັ້ນນະ ຂ້ອຍກໍຊິເອົາຫົວສີໄຄມາໃສ່. ຫົວສີໄຄນີ້ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ເດີທຸກຄົນ ເພາະວ່າບາງຄົນກໍຊິວ່າມັນຫຍາ ຫຼືມັນບໍ່ແຊບ. ອັນນີ້ຂ້ອຍມັກ ສ່ວນຕົວຂ້ອຍແມ່ນຂ້ອຍໃສ່ ເພາະວ່າເຄື່ອງປະສົມນີ້ໃສ່ຕາມໃຈຄົນກິນເນາະ. ແລ້ວກໍຂົ້ວໄປເລື້ອຍໆທຸກຄົນ ບໍ່ເຮັດໄຟແຮງ ເຮັດໄຟອ່ອນໆ ຂົ້ວໄຟຖ່ານແບບບ້ານເຮົາຫັ້ນນະ. ແລ້ວກໍຫຼັງຈາກນັ້ນຂ້ອຍກໍຊິໄປເທໃສ່ຄົກໄດ້ພໍດີຕາມຂ້ອຍຕ້ອງການແລ້ວ ຂ້ອຍກໍຊິໄປຕຳ. ຖ້າຜູ້ໃດບໍ່ຢາກຕຳກໍເອົາໄປບົດໄປປັ່ນຫັ້ນແຫຼະທຸກຄົນ. ຕຳແລ້ວຂ້ອຍກໍຊິມາປຸງລົງດ້ວຍໝາກພິກຜົງພີ່ນ້ອງ. ຂ້ອຍຂົ້ວແລ້ວ ຂ້ອຍປົ່ນແລ້ວຫັ້ນນະ. ໝາກພິກນີ້ໃສ່ຕາມໃຈມັກເລີຍ ຜູ້ໃດຢາກໃຫ້ເຜັດໜ້ອຍເຜັດຫຼາຍ. ອັນນີ້ຂ້ອຍເຮັດຫຼາຍເນາະ ຂ້ອຍຊິໃສ່ຊີ້ນແຫ້ງທີ່ຂ້ອຍບົດແລ້ວທຸກຄົນ ປະລິມານສ່ຳກັນກັບໝາກພິກ. ນີ້ແມ່ນຫົວຜັກບົ່ວທີ່ວ່າເຂົາເຈົ້າທອດຈຽວຂາຍຢູ່ໃນຕະຫຼາດທຸກຄົນ. ຂ້ອຍເອົາແບບງ່າຍໆ ຜົງວິເສດພີ່ນ້ອງ ໃສ່ລົງໄປແນວໃດຊິແຊບເນາະ ຕາມໃຈມັກ. ຜູ້ໃດບໍ່ມັກກໍບໍ່ຕ້ອງໃສ່. ຈຸດເດັດກໍຄືແຈ່ວໜັງພີ່ນ້ອງ ໜັງນີ້ຕ້ອງຫຼາຍໆ ມັນຈຶ່ງແຊບທຸກຄົນເອີຍ. ໜັງງົວທີ່ວ່າຂ້ອຍຕົ້ມເປື່ອຍແລ້ວ ແລ້ວກໍຕາມໄປດ້ວຍປາແດກ. ປະລິມານນີ້ແມ່ນພວກເຈົ້າກະເອົາເອງວ່າພວກເຈົ້າຊິເຮັດໜ້ອຍເຮັດຫຼາຍສ່ຳໃດເດີ. ເພາະວ່າຫຍັງ ຄັນຊິບອກປະລິມານໄປສ່ຳຂອງຂ້ອຍ ພວກເຈົ້າກະຊິມາເຮັດໜ້ອຍເຮັດຫຼາຍ ພັດຊິວ່າເຄັມ ພັດຊິວ່າຈາງ ອີ່ຫຍັງຊີ້ນະທຸກຄົນ. ຕັດສິນໃຈເອົາເອງເນາະວ່າຜູ້ໃດຊິເຮັດຫຼາຍເຮັດໜ້ອຍ. ແລະຕໍ່ມາຂ້ອຍຈະໃສ່ນ້ຳມະຂາມປຽກທີ່ຂ້ອຍຕົ້ມສຸກແລ້ວຫັ້ນນະ ຂ້ອຍໃສ່ສາມບ່ວງຕັກກິນ. ແຕ່ວ່ານ້ຳປາແດກຂ້ອຍກໍຕົ້ມສຸກແລ້ວເດີທຸກຄົນເດີ. ແລ້ວກໍຊິມີນ້ຳຕານໃສ່ລົງໄປ ນ້ຳຕານ ແລ້ວກໍແມ່ນອັນນັ້ນ ໃບຜັກຂີ້ຫູດຫັ້ນນະທຸກຄົນ. ແລ້ວກໍຫຼັງຈາກນັ້ນກໍຕຳປະສົມເຂົ້າໃຫ້ທົ່ວເຖິງກັນ ໃຫ້ເນື້ອອີ່ຫຍັງນີ້ ປະເພດແຈ່ວ ປະເພດໜັງເຮົານີ້ໃຫ້ເຂົ້າກັນຫັ້ນນະ. ຂ້ອຍຕຳໄປເລື້ອຍໆທຸກຄົນ ຂ້ອຍຕຳໄປເລື້ອຍໆ ແລ້ວຂ້ອຍກໍມາຊີມເບິ່ງ ຊີມເບິ່ງວ່າເປັນແນວໃດ ວ່າຈາງ ວ່ານົວ ວ່າເປັນແນວໃດອີ່ຫຍັງຊີ້ນະ. ຂ້ອຍກໍຈະປຸງ ປຸງເອົາເອງຕາມລົດຊາດທີ່ຂ້ອຍກິນຫັ້ນນະທຸກຄົນ. ຂ້ອຍຊີມເບິ່ງມັນຈາງ ຂ້ອຍກໍມາຕື່ມນ້ຳປາແດກລົງໄປອີກ ຕື່ມລົງໄປໂລດນ້ຳປາແດກຫັ້ນ ບໍ່ເສຍຫາຍພີ່ນ້ອງ ເພາະວ່າເຮົາມັກຫັ້ນນະ ປາແດກ ຂຶ້ນຊື່ວ່າປາແດກແຊບ. ສຳລັບແຈ່ວຄົກນີ້ແມ່ນຂ້ອຍບໍ່ໄດ້ໃສ່ນ້ຳປາເດີທຸກຄົນ ແລ້ວກໍເກືອຂ້ອຍກໍບໍ່ໄດ້ໃສ່ ຂ້ອຍເນັ້ນແຕ່ປາແດກຢ່າງດຽວທຸກຄົນເອີຍ. ຫຼັງຈາກຊີມອີ່ຫຍັງແລ້ວຮຽບຮ້ອຍເບິດແລ້ວ ພໍໃຈຕາມລົດຊາດ ຂ້ອຍກໍຊິມາຂວດຄົກພີ່ນ້ອງ ຂວດລົງໃສ່ໝໍ້. ໝໍ້ນີ້ແມ່ນຂ້ອຍລ້າງແລ້ວເດີ ບໍ່ຕ້ອງດຣາມາເດີທຸກຄົນເດີ ຂ້ອຍລ້າງແລ້ວຮຽບຮ້ອຍເບິດທຸກຢ່າງ ສະອາດດີແລ້ວ ຂ້ອຍຈຶ່ງໄດ້ມາຂົ້ວ. ຂ້ອຍຊິເອົາອັນນັ້ນແຈ່ວນີ້ໄປຂົ້ວ ຂ້ອຍຂົ້ວປະມານ 15 ນາທີພີ່ນ້ອງ ຂ້ອຍເຮັດໄຟອ່ອນ. ສຳຄັນບໍ່ເຮັດໄຟແຮງເດີທຸກຄົນ ເພາະວ່າມັນຊິໄໝ້ຫັ້ນນະ ໄໝ້ແລ້ວມັນຊິຂົມ.